ຊິເອົາໄປຈັກ ໜ້າຕາຄົນນີ້ ໂອ້ ກວ່າຊິໄດ້ປະມານນີ້ກໍບໍ່ມີ. ລົງຈາກຕົ້ນມານີ້ ເຂົາກໍຊິຕັດເອົາເປັນໜ່ວຍເປັນໜ່ວຍແບບນີ້ນີ້ ມາເບິ່ງອ້າຍເຂົາ ນີ້ ສະບາຍດີ ແລ້ວກໍສະຫວັດດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ນີ້ຄືລະຫວ່າງທາງເຮົາມາຊອກຊື້ຄວາຍເນາະ ໄປເບິ່ງຊ່ອງຂອງອາຄາຍາມີຂອງສາວຄູໄດ້ເດີ. ຄືໃນລະຫວ່າງທາງເຮົາມາແວະເບິ່ງ ນີ້ເຫັນບໍ່ ນີ້ຄືວິຖີຊີວິດຂອງຊົນເຜົ່າລາຫູເນາະ. ນີ້ເຂົາກຳລັງຕຽມເອົາໝາກຕາວ ນີ້ຄືໝາກຕາວ ນີ້ຕົ້ນຕາວ ເຫັນບໍ່ ນີ້ຕົ້ນຕາວ ເຄີຍເຫັນນີ້ແຫຼະ. ເຂົາຊິເກັບເອົາໝາກຕາວນີ້ເນາະ ມາແລ້ວກໍເອົາໄປຕົ້ມເນາະ ກ່ອນອື່ນ ຕົ້ມຫວານກິນແຊບ. ເອົາໄປເຮັດແກງຫວານ ໂອ້ ພີ່ນ້ອງເອີຍ ສຸດໆເລີຍ. ມັນຈະເປັນຄືເມັດເຂົ້າ ດຽວຊິພາໄປເບິ່ງຂັ້ນຕອນການໜີບອອກເນາະ. ຫຼັງຈາກທີ່ຕັດ ມານີ້ ມາເບິ່ງພີ້ ຫຼັງຈາກທີ່ເອົາລົງຈາກຕົ້ນມານີ້ ເຂົາກໍຊິຕັດເອົາເປັນໜ່ວຍເປັນໜ່ວຍແບບນີ້ນີ້ ມາເບິ່ງອ້າຍເຂົານີ້ ເຫັນບໍ່ ນີ້ ຕັດເອົາເປັນໜ່ວຍເປັນໜ່ວຍແບບນີ້ ແລ້ວກໍ ຕັດໃສ່ຄຸໄວ້ ເອົາໄປຕົ້ມກ່ອນ ເອົາໄປຕົ້ມແລ້ວກໍນີ້ຂັ້ນຕອນການບີບ ນີ້ ເຂົາຊິບີບອອກຕົວນີ້ນີ້ ຕົ້ມສຸກກ່ອນແລ້ວ ບີບຢ່າງນີ້ອອກມາ ອໍ ຈະອອກມີເມັດຂາວໆອອກມາ. ນີ້ຄືໝາກຕາວບັກຫຼາຍໆ ຕົ້ນດຽວນີ້ໜ້າຈະໄດ້ຫຼາຍໂລຢູ່. ໂລໜຶ່ງຂາຍຢູ່ປະມານ 5,000 ກີບ 5,000 ກີບ 10 ບາດ 10 ບາດເດີ. ໂຄດເລີຍ ໂຕນີ້ຄັນວ່າສຸກມານີ້ມັນມີໂຕງຽນ ໂຕງຽນ ເອົາໂຕນັ້ນມາດ້ວຍ ໂຕນັ້ນ ໂຕງຽນກິນ ຍາວ ຍິງຂຶ້ນໜ້ອຍໜຶ່ງ. ໂອ້ ໂອ້ໂລ ຍາວແທ້ວະ ໝາກຕາວ. ນີ້ເຂົາຕົ້ມໄວ້ຢູ່ເລີຍ. ດຽວເຮົາ ໂຕນີ້ຄືຂັ້ນຕອນເນາະ ຂັ້ນຕອນແລກ ແລ້ວກໍຊິໄປເບິ່ງຂັ້ນຕອນຕ່າງໆຢູ່ພຸ້ນ ແປັບໜຶ່ງ. ເຮົາຊິໄປເບິ່ງຂັ້ນຕອນການຕົ້ມ ແລ້ວກໍໜີບອອກມາເປັນຈັ່ງໃດ. ນີ້ຄືຊົນເຜົ່າລາຫູເດີ. ສ່ວນຫຼາຍເຂົາເຈົ້າມາຢູ່ປ່າເນາະ. ໂອ້ ງ່າຍແທ້. ນີ້ ໂຕນີ້ວ່າຕົ້ມ ແມ່ນບໍ່ແມ່ເຖົ້າ? ອັນນີ້ຕົ້ມ ນີ້ເດີ ອັນນີ້ກຳລັງຕົ້ມ. ໂຕນີ້ຍັງບໍ່ຟົດເທື່ອ ຍັງບໍ່ຟົດເທື່ອ. ເບິ່ງໂຕນັ້ນກຳລັງຟົດ. ໂອ້ ໂອ້ ຕົ້ມ ຕົ້ມອອກມາແລ້ວກໍນີ້ ຂັ້ນຕອນໜ້າຕາຂອງມັນຊິເປັນແບບນີ້ ດຽວຊິໃຫ້ເບິ່ງ ນີ້ ວິທີເດີ. ເຮີ້ຍ ເຂີນຈິ. ໂຕນີ້ຕົ້ມເປື່ອຍແລ້ວ ໂຕນີ້ຕົ້ມແບບວ່າສາມາດໜີບອອກໄດ້ແລ້ວ ແລ້ວກໍເສດເຫຼືອຂອງມັນກໍຈະອອກມາພີ້ ແລ້ວກໍໜ້າຕາຂອງມັນຫຼັງຈາກທີ່ອອກມາແລ້ວນີ້ຊິເປັນແບບນີ້ເດີ ຄືເມັດເຂົ້າເລີຍ ພີ່ນ້ອງເອີຍ. ໜ້າກິນເນາະ ໜ້າກິນ. ໂອ້ຍ ຕົກ. ໜ້າກິນເລີຍ ໜ້າກິນເລີຍ. ຂາຍໂລເທົ່າໃດກໍແມ່ນລະ? ໂລເທົ່າໃດ? ຊິຊື້ໄປກິນ. 5,000 ກີບ. ຄັນວ່າບໍ່ສຸກນີ້ເອົາອອກບໍ່ໄດ້ເນາະ. ຄັນບໍ່ສຸກກໍມັນບໍ່ອອກມາຈັ່ງນີ້ ມັນແຂງ. ນີ້ ພີ່ກໍໜີບຄືກັນ. ຕັກດີໆນີ້ ມັນບໍ່ອອກດີນີ້. ອັນນີ້ນະ. ແມ່ນເນາະ ບໍ່ຕັກດີໆນີ້. ອັນນີ້ຕົ້ມແລ້ວຕິ? ອໍ ມີແຕ່ລໍຖ້າໜີບເນາະ. ດຽວມາພີ້. ໜີບໄດ້ຫວາ? ໂອ້ ໂອ້ ແມ່ເຈົ້າ. ໂອ້ ເລະໝົດນີ້. ແມ່ເຈົ້າ ແມ່ເຈົ້າ ແມ່ເຈົ້າ. ອອກເສີຍ ອອກເສີຍ. ອັນນີ້ເຂົາເຈົ້າຂາຍກັນໂລລະ 5,000 ກີບ. ວິທີຂອງມັນ. ອໍ. ໜ້າຕາຄົນນີ້ ໂອ້ ກວ່າຊິໄດ້ປະມານນີ້ກໍບໍ່ແມ່ນງ່າຍເດ້ ໃຊ້ເວລາເດີ ໃນໃຊ້ເວລາ. ເຂົ້າແກງຫວານກິນເນາະ. ລົດຊາດມັນຄືຈັ່ງໃດວະ? ບໍ່ເຄີຍກິນຈັກເທື່ອ. ກໍມັນຈະເປັນທາດແປ້ງ ມັນຈະເປັນຕະກຸນດຽວກັບພວກເຂົ້າເຮົາກິນ ມັນນະ. ແຊບ ມີລົດຊາດແຊບອີ່ຫຼີ ແຊບແທ້ໆ. ໄປຕົ້ມ ຕົ້ມແບບນີ້ແລ້ວກໍໄປເຮັດແກງຫວານ ຫຼືວ່າກິນ ໄປໜຶ້ງກິນຄືເຂົ້າກໍໄດ້ຄືກັນ. ກິນແທນເຂົ້າໄດ້ ກິນແທນເຂົ້າຄືກັນ. ຄົນແຕ່ກີ້ເຂົາຢູ່ພູຢູ່ປ່າ ເຂົາຈະອາໄສພວກນີ້ແຫຼະເປັນອາຫານ ເກັບໄວ້ໄດ້ນານຄືກັນ. ຂອງກິນຈາກທຳມະຊາດເດີ. ໂອ້ ຂອງແທ້ນີ້ຫວ່າ. ນີ້ລະດູປີໜຶ່ງເທື່ອໜຶ່ງຈຶ່ງຈະມີ ຫຼາຍ ໄດ້ເສີມເນາະ. ເຮີ້ຍ ເຈົ້າອະ ເຮີ້ຍ ມາຮັບກູນະ. ຮະ ອັນດຽວເລີຍ. ຄືເຮົາຖາມວ່າກິນແບບນີ້ໄດ້ເລີຍບໍ່? ກໍລາວວ່າລ້າງກ່ອນເນາະ ກ່ອນອື່ນໄປລ້າງແລ້ວກໍຈຶ່ງກິນ ບໍ່ແມ່ນມັນຈະຄັນຄໍ. ລ້າງສະອາດກ່ອນ ແລ້ວກໍຈຶ່ງກິນ. ບໍ່ທຳມະດາ. ບໍ່ຕ້ອງຖືກໜ້າ ດຽວຊິຄັນ. ນີ້ຄືລະດູທີ່ໜີບໝາກຕາວ. ຊິເອົາໄປຈັກ 4-5 ໂລຢູ່. ເຮັດຫຍັງຫັ້ນ? ສາວຄູເພິ່ນກຳລັງຖ່າຍຕິກຕັອກ. ນີ້ເດ້. ໂອ້ຍ ຫາກໍເຄີຍເຫັນເຂົາເຈົ້າ ວິຖີ ອັນນັ້ນ ນີ້ແຫຼະ ເຄີຍໄດ້ຍິນຊື່ຢູ່ ແລ້ວກໍ ວິຖີຊີວິດຂອງຈິງເລີຍ. ນີ້ຂະໜາດຕົ້ນສອງຕົ້ນຊື່ໆ ທີ່ເຂົາຕັດມານະ ໄດ້ບັກຫຼາຍໂລ ສອງຕົ້ນນີ້. ອັນນີ້ຕົ້ນນ້ອຍ ຍັງບໍ່ເປັນໝາກເທື່ອ. ດຽວກັບມາຕາມຫຼັງເດີ ນ້ອງອື່ນໆ ດຽວຄ່ອຍມືສູງວ່າ. ນີ້ ມື້ນີ້ເຮົາມາຊື້ຫຍັງກ່ອນຄູ? ຊື້ຄວາຍ. ມາຊື້ຄວາຍ ແລ້ວກໍແວະເບິ່ງວິຖີຊີວິດຂອງເຂົາເນາະ ເຮົາໄດ້ເຫັນຫຼາຍໆຢ່າງ. ຄວາຍຂອງເຂົາບໍ່ສ່ຳກັບເມື່ອກີ້ໄດ້ເບິ່ງ. ບໍ່ ຂອງເຮົາຕຸ້ຍກວ່າ. ໄດ້ສາມໂຕແລ້ວເດີ ແຕ່ວ່າຍັງເປັນໜີ້ຢູ່. ເປັນໜີ້. ດີເດ້ ເຂົາໃຫ້ມີ ໃຫ້ຕິບ ເພາະວ່າຄົນຮູ້ຈັກກັນ. ອັນນີ້ຈະເປັນບ້ານຂອງເຂົາ ບ້ານຊົນເຜົ່າລາຫູ. ອັນນີ້ແມ່ນລາຫູ ລາຫູຂາວ ລາຫູຂາວນີ້ນະ. ມັນມີລາຫູຂາວ ລາຫູດຳ ລາຫູແດງເດ້. ອໍ ແຕ່ກີ້ເຂົາເອີ້ນວ່າມູເຊີນະ ແຕ່ວ່າເຂົາແນະນຳຕົວເອງວ່າລາຫູ. ຄືເຮົານີ້ແຫຼະ ແຕ່ກີ້ເຂົາເອີ້ນເຮົາວ່າອີກໍ ແຕ່ວ່າເຮົາເອີ້ນຕົວເອງວ່າອາຄາເດ້. ຂີ້ຝຸ່ນ ໜ້າຝົນກໍຂີ້ຕົມ ໜ້າແລ້ງກໍຂີ້ຝຸ່ນ ທາງແບບນີ້. ບ້ານຂ້ອຍປູຢາງແດງເດ້ ປູຢາງແດງ ຢາງມະຕອຍແດງ. ວ້າວ.